ຕົ້ນຕໍ່ວັນ. ພິທີມອບຮັບຢ່າງເປັນທາງການ ໂຮງງານບຳບັດນ້ຳເປື້ອນນະຄອນຫຼວງວຽງຈັນ ແລະ ລະບົບສາຍທໍ່ສົ່ງນ້ຳເປື້ອນດ້ວຍເຕັກໂນໂລຊີການບຳບັດ 26,000 ແມັດກ້ອນຕໍ່ວັນ ແລະ ໂຄງສ້າງທີ່ຮອງຮັບໄດ້ 52,000 ແມັດກ້ອນຕໍ່ວັນ ໂດຍທຶນກູ້ຢືມບໍ່ມີດອກເບ້ຍ ແຕ່ມີເງື່ອນໄຂຈາກລັດຖະບານ ແລະ ປະຊາຊົນຮົງກາລີ ໄດ້ຈັດຂຶ້ນໃນວັນທີ 4 ກຸມພາ 2026 ນີ້ ທີ່ບ້ານຂາມງອຍ ເມືອງໄຊເສດຖາ ນະຄອນຫຼວງວຽງຈັນ ເປັນກຽດເຂົ້າຮ່ວມຂອງທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ມີລັດຖະມົນຕີກະຊວງການຕ່າງປະເທດ ແລະ ການຄ້າຮົງກາລີ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ບຸນຍະວັດ ນີລະໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານບົດລາຍງານວ່າ ໂຄງການບຳບັດນ້ຳເປື້ອນນະຄອນຫຼວງວຽງຈັນ ໄດ້ຮັບງົບປະມານກູ້ຢືມບໍ່ມີດອກເບ້ຍ ຈາກລັດຖະບານຮົງກາລີ, ເຊິ່ງລັດຖະບານລາວໄດ້ອະນຸມັດໃຫ້ກະຊວງການເງິນເຊັນສັນຍາເງິນກູ້ຢືມບໍ່ມີດອກເບ້ຍ ແຕ່ມີເງື່ອນໄຂກັບທະນາຄານ ເພື່ອການສົ່ງອອກນຳເຂົ້າຮົງກາລີ, ມູນຄ່າການກູ້ຢືມ 100 ລ້ານໂດລາສະຫະລັດ ແລະ ອົງການປົກຄອງນະຄອນຫຼວງວຽງຈັນ ໄດ້ເຊັນສັນຍາທາງດ້ານການຄ້າກັບສະມາຄົມໂຄງການນ້ຳຮົງກາລີລາວ ໂດຍແມ່ນບໍລິສັດລາວໂປຣເຈັກ. ໂຄງການແມ່ນມີກຳນົດເວລາການຈັດຕັ້ງປະຕິບັດ 4 ປີ ແລະ ໄດ້ມີການຕໍ່ສັນຍາການຄ້າ ແລະ ສັນຍາເງິນກູ້ຢືມເພີ່ມຕື່ມມາຮອດເດືອນມີນາ 2026. ການກໍ່ສ້າງຂະຫຍາຍໂຄງການບຳບັດນ້ຳເປື້ອນເພີ່ມຕື່ມ ດ້ວຍຄວາມອາດສາມາດບຳບັດນ້ຳເປື້ອນໄດ້ 26,000 ແມັດກ້ອນຕໍ່ວັນ, ສ່ວນໂຄງສ້າງແມ່ນສາມາດຮັບໄດ້ 52,000 ແມັດກ້ອນຕໍ່ວັນ, ໄດ້ເລີ່ມລົງມືກໍ່ສ້າງໃນຕົ້ນປີ 2023 ເຊິ່ງມີສາມອົງປະກອບຫຼັກຄື ກໍ່ສ້າງໂຮງງານບຳບັດນ້ຳເປື້ອນ ພ້ອມດ້ວຍເຕັກໂນໂລຊີການກໍ່ສ້າງ, ຕິດຕັ້ງລະບົບສາຍທໍ່ຮັບນ້ຳເປື້ອນຈາກຕົວເມືອງ, ພື້ນທີ່ຮັບນ້ຳເປື້ອນຮ່ອງແກ່ດ້ວຍທໍ່ HDPE ຟີ 400 ມິລລີແມັດ, ໄຫຼຕາມແຮງໂນ້ມຖ່ວງ, ມີຄວາມຍາວ 7,369 ແມັດ ແລະ ທໍ່ HDPE ຟີ 800 ມິລລີແມັດ, ໄຫຼດ້ວຍແຮງດັນສູງ, ມີຄວາມຍາວ 7,142 ແມັດ. ການກໍ່ສ້າງສະຖານີສູບສົ່ງນ້ຳເປື້ອນຈາກຕົວເມືອງເກົ້າຈຸດ. ການສຳຫຼວດອອກແບບ ແລະ ກໍ່ສ້າງ ແມ່ນບໍລິສັດລາວໂປຣເຈັກເປັນເຈົ້າການທັງໝົດໃນການຈັດຫາບັນດາບໍລິສັດ, ເຊິ່ງມີບໍລິສັດອອກແບບ KC, ບໍລິສັດທີ່ປຶກສາ QZRT ແລະ ບໍລິສັດໄພຊະຄອນລາວ, ບໍລິສັດກໍ່ສ້າງພາຍໃນແມ່ນບໍລິສັດ SPS ແລະ ບໍລິສັດຕ່າງປະເທດຈຳນວນໜຶ່ງ. ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ແລະ ຄະນະກຳມະການຈາກພາກສ່ວນທີ່ກ່ຽວຂ້ອງມີພາລະບົດບາດ ຕິດຕາມກວດກາໃຫ້ໄປຕາມມາດຕະຖານເຕັກນິກທີ່ກຳນົດໄວ້, ອຳນວຍຄວາມສະດວກ ແລະ ຊຸກຍູ້ໃຫ້ວຽກງານໄປຕາມແຜນການທີ່ກຳນົດໄວ້. ການກໍ່ສ້າງແມ່ນປະຕິບັດຕາມມາດຕະຖານ EU. ການຜະລິດຊິ້ນສ່ວນວັດຖຸອຸປະກອນ, ເຄື່ອງຈັກ, ເຕັກໂນໂລຊີຕ່າງໆ ແມ່ນນຳເຂົ້າຈາກປະເທດຮົງກາລີ. ການກໍ່ສ້າງໂຮງງານບຳບັດນ້ຳເປື້ອນແມ່ນໃຊ້ລະບົບ Moving Bed Bioreactor ໂດຍມີການອອກແບບກໍ່ສ້າງມີເຈັດອົງປະກອບຄື ໜຶ່ງ ອາຄານອ່າງດັກຂີ້ເຫຍື້ອ ແລະ ກອງຊາຍ, ອາຄານອ່າງບຳບັດນ້ຳເປື້ອນ, ອາຄານອ່າງປັບຄວາມຂຸ້ນຂອງຕະກອນສອງອາຄານ, ອາຄານແຍກຕະກອນ, ອ່າງຂ້າເຊື້ອດ້ວຍລັງສີ UV, ອາຄານຕາກແຫ້ງຕະກອນສອງອາຄານ, ອາຄານຫ້ອງການ, ຫ້ອງທົດລອງ. ໂຄງສ້າງຂອງອ່າງບຳບັດສາມາດຮອງຮັບການບຳບັດໄດ້ 52,000 ແມັດກ້ອນຕໍ່ວັນ, ໝາຍຄວາມວ່າໂຮງງານບຳບັດນ້ຳເປື້ອນສາມາດຕິດຕັ້ງເຕັກໂນໂລຊີ ເພື່ອຂະຫຍາຍໄດ້ຕື່ມອີກ 26,000 ແມັດກ້ອນຕໍ່ວັນ. ມາຮອດປັດຈຸບັນ, ການກໍ່ສ້າງທີ່ເປັນໜ້າວຽກຕົ້ນຕໍຫຼັກແມ່ນສຳເລັດ 99 ສ່ວນຮ້ອຍ, ຍັງເຫຼືອແຕ່ວຽກເກັບບາງໜ້າວຽກ ແລະ ວຽກກະກຽມເອກະສານເພື່ອມອບຮັບຢ່າງເປັນທາງການໃນກາງເດືອນມີນາ 2026 ນີ້ ແລະ ໂຄງການຍັງຈະໄດ້ສືບຕໍ່ຮັບປະກັນ 18 ເດືອນ. ໂອກາດນີ້, ທ່ານ ອາດສະພັງທອງ ສີພັນດອນ ກໍໄດ້ກ່າວມີຄຳເຫັນຕໍ່ພິທີ, ໂດຍໄດ້ສະແດງຄວາມຂອບໃຈ ແລະ ຮູ້ບຸນຄຸນມາຍັງລັດຖະບານຮົງກາລີ ທີ່ເຫັນໄດ້ຄວາມສຳຄັນຂອງວຽກງານການຄຸ້ມຄອງບໍລິຫານຈັດການນ້ຳຢູ່ນະຄອນຫຼວງວຽງຈັນ ແລະ ຫວັງຢ່າງຍິ່ງວ່າ ລັດຖະບານຮົງກາລີ, ໂດຍສະເພາະແມ່ນນະຄອນຫຼວງບູດາເປສ ເຊິ່ງເປັນນະຄອນມິດຕະພາບຂອງນະຄອນຫຼວງວຽງຈັນ ຈະສືບຕໍ່ເພີ່ມທະວີການຊ່ວຍເຫຼືອ ແລະ ການຮ່ວມມືໃນຫຼາຍຂົງເຂດວຽກງານອື່ນໆອີກ, ໂດຍສະເພາະໃນວຽກງານຂະຫຍາຍລະບົບນ້ຳປະປາຢູ່ນະຄອນຫຼວງວຽງຈັນ ເພື່ອເປັນການເພີ່ມສາຍພົວພັນ ແລະ ມິດຕະພາບແຫ່ງການຮ່ວມມືໃຫ້ຫຼາຍຂຶ້ນຕື່ມ, ພ້ອມທັງຕີລາຄາສູງຕໍ່ຜົນສຳເລັດຂອງໂຄງການ. ທີ່ໄດ້ຈັດຂຶ້ນໃນມື້ວັນທີ 4 ກຸມພາ ປີ 2026 ສຳນັກງານໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສຸພົນ ຈັນທະວີໄຊ ຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ ພ້ອມດ້ວຍຄະນະອຳນວຍການ. ຄະນະຜູ້ບໍລິຫານກຸ່ມບໍລິສັດ, ທ່ານ ສີຈັນ ຈິດຕະປັນຍາ ຫົວໜ້າກົມກິລາລະດັບສູງ, ພ້ອມດ້ວຍບັນດາຜູ້ຕາງໜ້າຈາກຄະນະສະຫະພັນກິລາແຫ່ງຊາດ ແລະ ທີມນັກກິລາຊາດລາວເຂົ້າຮ່ວມ. ໃນການແຂ່ງຂັນກິລາຊີເກມຄັ້ງທີ 33 ຜ່ານມານີ້, ນັກກິລາທີມຊາດລາວສາມາດສ້າງຜົນງານໄດ້ຢ່າງໜ້າພາກພູມໃຈ, ໂດຍການຍາດຫຼຽນລາງວັນມາໄດ້ທັງໝົດ 39 ຫຼຽນ. ດັ່ງນັ້ນ, ເພື່ອເປັນການຍ້ອງຍໍສັນລະເສີນຄວາມມານະອົດທົນ ແລະ ຄວາມສາມາດຂອງນັກກິລາທີ່ສ້າງຊື່ສຽງໃຫ້ແກ່ປະເທດຊາດ, ທາງກຸ່ມບໍລິສັດລາວໂທລະຄົມຈຶ່ງໄດ້ມອບລາງວັນສະໜັບສະໜູນປະກອບມີ ເງິນເຂົ້າກະເປົາ ເອັມມັນນີ, ຊິມກາດ ພ້ອມແພັກເກັດ IR International Roaming ລວມມູນຄ່າທັງໝົດ 460 ລ້ານກວ່າກີບ. ໃນໂອກາດດັ່ງກ່າວ, ທ່ານ ເພັດສະຫວັນ ເຄີນວິໄລ ຮອງຝ່າຍການຕະຫຼາດການຂາຍໄດ້ກ່າວວ່າ, ການມອບລາງວັນໃນຄັ້ງນີ້ ບໍ່ພຽງແຕ່ເປັນການຕອບແທນຄວາມທຸ່ມເທຂອງນັກກິລາທຸກທ່ານທີ່ໄດ້ສູ້ຊົນເພື່ອຊາດລາວ, ແຕ່ຍັງເປັນການຢືນຢັນເຖິງຄວາມມຸ່ງໝັ້ນຂອງລາວໂທລະຄົມ ໃນການເປັນສ່ວນໜຶ່ງຂອງການພັດທະນາວົງການກິລາລາວໃຫ້ກ້າວໄກ ແລະ ສ້າງແຮງບັນດານໃຈໃຫ້ແກ່ເຍົາວະຊົນຮຸ່ນຫຼັງ. ໃນໂອກາດດຽວກັນນີ້, ຕາງໜ້າສະຫະພັນກິລາແຫ່ງຊາດລາວ ແລະ ນັກກິລາກໍໄດ້ສະແດງຄວາມຂອບໃຈຢ່າງສູງມາຍັງລາວໂທລະຄົມ ທີ່ໄດ້ໃຫ້ການສະໜັບສະໜູນ ແລະ ຢູ່ຄຽງຂ້າງວົງການກິລາລາວໂດຍຕະຫຼອດມາ, ເຊິ່ງລາງວັນໃນຄັ້ງນີ້ຈະເປັນກຳລັງໃຈອັນສຳຄັນໃຫ້ແກ່ນັກກິລາພ້ອມພັດທະນາຕົນເອງ ເພື່ອຜົນງານທີ່ດີຂຶ້ນໃນເວທີສາກົນຕໍ່ໆໄປ. ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມດ້ວຍຄະນະ ແລະ ພະແນກອຸດສາຫະກຳ ແລະ ການຄ້າແຂວງ ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ຕິດຕາມສະພາບການສະໜອງ ແລະ ຊື້ຂາຍຕົວຈິງ, ໂດຍສະເພາະສິນຄ້າຈຳເປັນຢູ່ທີ່ຕະຫຼາດດາວເຮືອງ ນະຄອນປາກເຊ ແລະ ລົງຊຸກຍູ້ການຜະລິດ ແລະ ການປູກໝາກຖົ່ວລຽນ ເມືອງບາຈຽງຈະເລີນສຸກ ເພື່ອຍົກລະດັບເປັນສິນຄ້າສົ່ງອອກທີ່ມີຄຸນນະພາບ, ພ້ອມທັງຢ້ຽມຢາມ ແລະ ຊຸກຍູ້ການຜະລິດຢູ່ບໍລິສັດ ຄອສຕາ ເບີຣີ ລາວ ທີ່ເມືອງປາກຊ່ອງ ແຂວງຈຳປາສັກ. ຈຸດປະສົງຫຼັກຂອງການລົງຕິດຕາມສະພາບການສະໜອງ ແລະ ຊື້ຂາຍຕົວຈິງ, ໂດຍສະເພາະສິນຄ້າຈຳເປັນຢູ່ທີ່ຕະຫຼາດດາວເຮືອງໃນຄັ້ງນີ້ ແມ່ນເພື່ອຕິດຕາມລາຄາສິນຄ້າ, ຮັບປະກັນບໍ່ໃຫ້ມີການສວຍໂອກາດຂຶ້ນລາຄາສິນຄ້າ, ໂດຍສະເພາະສິນຄ້າຈຳເປັນທີ່ສົ່ງຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນ, ເປັນຕົ້ນ ຊີ້ນໝູ ແລະ ເຂົ້າສານ, ຕິດຕາມປະລິມານການສະໜອງ ແລະ ຄວາມຕ້ອງການສິນຄ້າ, ຮັບປະກັນວ່າສິນຄ້າ, ໂດຍສະເພາະສະບຽງອາຫານ ມີພຽງພໍຕໍ່ຄວາມຕ້ອງການຂອງຜູ້ບໍລິໂພກ, ຮັບຟັງຄຳຄິດເຫັນ, ຮັບຟັງບັນຫາ ແລະ ຂໍ້ສະເໜີຈາກທັງຜູ້ຊື້ ແລະ ຜູ້ຂາຍ ເພື່ອນຳໄປປັບປຸງແກ້ໄຂນະໂຍບາຍໃຫ້ເໝາະສົມ. ຈາກນັ້ນ, ທ່ານລັດຖະມົນຕີກໍໄດ້ສືບຕໍ່ລົງຢ້ຽມຢາມ, ລົງຊຸກຍູ້ການຜະລິດ ແລະ ການປູກໝາກຖົ່ວລຽນ ເມືອງບາຈຽງຈະເລີນສຸກ ເພື່ອຍົກລະດັບເປັນສິນຄ້າສົ່ງອອກທີ່ມີຄຸນນະພາບ, ເພື່ອເປັນການສົ່ງເສີມການຜະລິດໃຫ້ເປັນສິນຄ້າທີ່ມີມາດຕະຖານ ແລະ ສາມາດແຂ່ງຂັນໃນຕະຫຼາດພາກພື້ນ ແລະ ສາກົນ ຂອງສວນຖົ່ວລຽນ ຄິງຟຣູດ ທີ່ເມືອງບາຈຽງຈະເລີນສຸກ ແຂວງຈຳປາສັກ. ໃນການລົງຢ້ຽມຢາມໃນຄັ້ງນີ້, ທ່ານລັດຖະມົນຕີໄດ້ໃຫ້ທິດຊີ້ນຳ ແລະ ເນັ້ນໜັກບາງຄຳເຫັນສຳຄັນຄື ມາດຕະຖານການຜະລິດ, ຊຸກຍູ້ໃຫ້ຮັກສາມາດຕະຖານ ເພື່ອໃຫ້ສາມາດສົ່ງອອກໄປຕ່າງປະເທດ, ການປຸງແຕ່ງ ແລະ ການຫຸ້ມຫໍ່, ສົ່ງເສີມໃຫ້ມີການພັດທະນາການຫຸ້ມຫໍ່ທີ່ທັນສະໄໝ ແລະ ການປຸງແຕ່ງຂັ້ນສອງ ເພື່ອເພີ່ມມູນຄ່າໃຫ້ແກ່ສິນຄ້າ, ການເຊື່ອມໂຍງຕະຫຼາດ, ທາງກະຊວງພ້ອມທີ່ຈະອຳນວຍຄວາມສະດວກໃນການຊອກຫາຕະຫຼາດ ແລະ ເຈລະຈາຄູ່ຄ້າ ເພື່ອໃຫ້ຊາວສວນມີຕະຫຼາດຮອງຮັບທີ່ໝັ້ນຄົງ. ພ້ອມກັນນີ້, ທ່ານລັດຖະມົນຕີກໍໄດ້ລົງຢ້ຽມຢາມ ແລະ ຊຸກຍູ້ການຜະລິດຢູ່ບໍລິສັດ ຄອສຕາ ເບີຣີ ລາວ ຈຳກັດຜູ້ດຽວ ທີ່ຕັ້ງຢູ່ເມືອງປາກຊ່ອງ ແຂວງຈຳປາສັກ. ການຢ້ຽມຢາມໃນຄັ້ງນີ້ມີຈຸດປະສົງເພື່ອຊຸກຍູ້ການຜະລິດກະສິກຳເປັນສິນຄ້າທີ່ມີຄຸນນະພາບສູງ ແລະ ຕິດຕາມຄວາມຄືບໜ້າຂອງໂຄງການພັດທະນາການປູກບລູເບີຣີ ທີ່ນຳໃຊ້ເຕັກໂນໂລຊີທັນສະໄໝ. ໃນປັດຈຸບັນ, ບໍລິສັດໄດ້ສ້າງຕັ້ງຟາມຕົວແບບໃນເນື້ອທີ່ 17 ເຮັກຕາ ຢູ່ເຂດພູພຽງບໍລະເວນ, ເຊິ່ງເປັນເຂດທີ່ມີສະພາບອາກາດ ແລະ ດິນເໝາະສົມທີ່ສຸດ. ບໍລິສັດມີແຜນທີ່ຈະຂະຫຍາຍເນື້ອທີ່ປູກໃຫ້ໄດ້ 200 ເຮັກຕາ ພາຍໃນປີ 2028. ໃນຕອນທ້າຍ, ທ່ານລັດຖະມົນຕີໄດ້ຊີ້ນຳແນວທາງໃຫ້ບໍລິສັດສືບຕໍ່ຮັດແໜ້ນການຮ່ວມມືກັບອຳນາດການປົກຄອງທ້ອງຖິ່ນ ແລະ ຊຸມຊົນອ້ອມຂ້າງ ເພື່ອເຮັດໃຫ້ການດຳເນີນທຸລະກິດມີຄວາມກົມກຽວ ແລະ ສ້າງຜົນປະໂຫຍດຮ່ວມກັນຢ່າງຍືນຍົງ. ສະແດງສິລະປະສາກົນສາມຫຼ່ຽມຄຳສັນຕິພາບຄັ້ງທີ 3 ເນື່ອງໃນໂອກາດເປີດງານເທດສະການດອກງິ້ວບານຄັ້ງທີ 23 ປະຈຳປີ 2026 ເຊິ່ງພາຍໃນງານແມ່ນໄດ້ນຳເອົາຮູບແຕ້ມທີ່ສະແດງໃຫ້ເຫັນການຊຸກຍູ້ສັນຕິພາບຂອງໂລກ, ຄວາມອຸດົມສົມບູນຂອງທຳມະຊາດ ແລະ ຄວາມສີວິໄລດ້ານວັດທະນະທຳຂອງມວນມະນຸດໂລກຈຳນວນຫຼວງຫຼາຍ ມາວາງສະແດງຢູ່ຫ້ອງ MF ໂຮງແຮມດາວດອກງິ້ວ ເຂດເສດຖະກິດພິເສດສາມຫຼ່ຽມຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ, ໂດຍມີທ່ານ ຄຳພັນ ເຜີຍຍະວົງ ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານສະພາທິດສະດີສູນກາງພັກ, ພ້ອມດ້ວຍບັນດາການນຳສູນກາງ, ການນຳຂອງແຂວງ, ຫົວໜ້າ, ຮອງຫົວໜ້າອົງການຄຸ້ມຄອງບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ, ຮອງປະທານສະພາບໍລິຫານເຂດ, ແຂກຖືກເຊີນຝ່າຍລາວ, ຝ່າຍຈີນ ແລະ ສື່ມວນຊົນເຂົ້າຮ່ວມ. ງານວາງສະແດງສິລະປະສາກົນສາມຫຼ່ຽມຄຳເພື່ອສັນຕິພາບ ຈັດເປັນຄັ້ງທີ 3 ຕໍ່ເນື່ອງຈາກປີຜ່ານມາ, ເຊິ່ງໄດ້ສ້າງເວທີໃຫ້ນັກສິລະປະສະແດງຄວາມສາມາດ ແລະ ແລກປ່ຽນຄວາມຄິດເຫັນ, ພ້ອມທັງເປີດໂອກາດໃຫ້ຜູ້ຊົມເຂົ້າເຖິງຄວາມໝາຍ, ຄວາມສຳຄັນຂອງບັນດາຮູບພາບສິລະປະທີ່ຫຼາກຫຼາຍ ເພື່ອກ້າວໄປທາງໜ້າ ແລະ ກ້າວສູ່ໂລກທີ່ພະຍາຍາມປະຕິບັດພາລະກິດສັນຕິພາບ ເພື່ອເຜີຍແຜ່ສັນຕິພາບ, ຄຳໝັ້ນສັນຍາ ແລະ ກຳລັງແຮງຂອງເຂດເສດຖະກິດພິເສດສາມຫຼ່ຽມຄຳ. ສິລະປະເປັນພາກສ່ວນໜຶ່ງທີ່ສຳຄັນຂອງວັດທະນະທຳນານາຊາດທີ່ສະເໝີຕົ້ນສະເໝີປາຍ, ຖ່າຍທອດພາລະກິດຄວາມຈິງ, ຄວາມດີ ແລະ ຄວາມງົດງາມຂອງເຂດເສດຖະກິດພິເສດສາມຫຼ່ຽມຄຳ ສາທາລະນະລັດປະຊາທິປະໄຕປະຊາຊົນລາວ. ຫວັງວ່າຈະສາມາດສົ່ງເສີມຄຸນຄ່າ ແລະ ຄວາມສຳຄັນຂອງສັນຕິພາບຜ່ານສິລະປະ, ເນື່ອງຈາກສັນຕິພາບແມ່ນຊັບສົມບັດອັນລ້ຳຄ່າທີ່ສຸດຂອງສັງຄົມມະນຸດ ແລະ ເປັນພື້ນຖານຫຼັກການຂອງການຢູ່ຮ່ວມກັນຢ່າງກົມກຽວ. ນອກນັ້ນ, ສັນຕິພາບຍັງແມ່ນຄວາມອົບອຸ່ນ, ຄວາມສຳຄັນປຽບເໝືອນແສງຕາເວັນທີ່ເປັນແຫຼ່ງຂອງການເຕີບໃຫຍ່ຂອງທຸກຊີວິດ ແລະ ຂໍໃຫ້ຄວາມຮັກ ແລະ ຄວາມອົບອຸ່ນເຕັມໄປທົ່ວທຸກມຸມໂລກ. ບຸນສະຫຼອງພະໄຕປິດົກລາວ, ພິທີຫົດສົງມະຫາເຖລາພິເສກ ປະທານສູນກາງອົງການພຸດທະສາສະໜາສຳພັນລາວອົງທີ 7, ຫົດສົງເຖລາພິເສກຄະນະສົງທີ່ຈັດທຳພະໄຕປິດົກລາວ ແລະ ສະຫຼອງເປີດອາຄານສຳນັກງານປະທານສົງສູນກາງອົງການພຸດທະສາສະໜາສຳພັນລາວຫຼັງໃໝ່ ແມ່ນໄດ້ສຳເລັດລົງດ້ວຍຜົນສຳເລັດອັນຈົບງາມ ໃນລະຫວ່າງວັນທີ 26 ຫາ 31 ມັງກອນທີ່ຜ່ານມາ, ໂດຍການເຂົ້າຮ່ວມຖະແຫຼງຂ່າວຂອງພະອາຈານອະທິປະໄຕ ໄມຕີຈິດ ຮອງປະທານສູນກາງອົງການພຸດທະສາສະໜາສຳພັນລາວ, ຫົວໜ້າຫ້ອງການບໍລິຫານງານສູນກາງອົງການພຸດທະສາສະໜາສຳພັນລາວ, ພະອາຈານບຸນທະວີ ປະສິດທິສັກ ຮອງປະທານສູນກາງອົງການພຸດທະສາສະໜາສຳພັນລາວ, ຫົວໜ້າກຳມາທິການສາທາລະນຸປະການ ແລະ ທ່ານຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ. ໃນນີ້ ພະອາຈານໃຫຍ່ອະທິປະໄຕ ໄມຕີຈິດ ໄດ້ກ່າວວ່າ ງານມະຫາກຸສົນຍິ່ງໃຫຍ່ລະດັບຊາດ ໄດ້ເລີ່ມຕົ້ນຂຶ້ນໃນມື້ວັນທີ 26 ມັງກອນ ດ້ວຍມີພິທີແຫ່ພະໄຕປິດົກລາວ ຈາກສວນເຈົ້າຟ້າງຸ່ມສູ່ເດີ່ນພະທາດຫຼວງ ໂດຍມີຂະບວນລົດທີ່ປະດັບປະດາຢ່າງຈົບງາມ, ລວມມີຂະບວນພະພຸດທະຮູບ ແລະ ພະໄຕປິດົກ 90 ຫົວ, ເຊິ່ງໄດ້ສະທ້ອນໃຫ້ເຫັນເຖິງຄວາມສາມັກຄີຂອງປວງຊົນລາວບັນດາເຜົ່າ ທີ່ຮ່ວມກັນນຸ່ງຊຸດປະຈຳເຜົ່າ ເດີນຂະບວນຢ່າງສະຫງ່າງາມ ເພື່ອນ້ອມຮັບເອົາພະທຳຄຳສອນອັນບໍລິສຸດຂອງພະສຳມາສຳພຸດທະເຈົ້າເປັນຄັ້ງບັນຍາຍ ແລະ ຫຼັກໄຊໃນການດຳເນີນຊີວິດ. ນັບແຕ່ວັນທີ 27 ຫາວັນທີ 29 ມັງກອນ, ພຸດທະສາສະນິກະຊົນໄດ້ຮ່ວມກັນສູດສາທະຍາຍພະໄຕປິດົກລາວຕະຫຼອດທັງວັນ. ຈຸດເດັ່ນຂອງພິທີແມ່ນການປາຖະກະຖາທຳໃນຕອນຄ່ຳຂອງມື້ວັນທີ 29 ມັງກອນ ໂດຍພະອາຈານມະຫາອຸດອນ ອະນຸດຕະໂລ ຫົວໜ້າຜູ້ຈັດທຳພະໄຕປິດົກລາວ ທີ່ໄດ້ເນັ້ນໜັກເຖິງຄຸນຄ່າຂອງພະໄຕປິດົກ ໃນຖານະຮາກຖານທາງຈິລິຍະທຳ ແລະ ວັດທະນະທຳທີ່ຫຼໍ່ຫຼອມຈິດໃຈຄົນລາວໃຫ້ມີຄວາມເມດຕາ ແລະ ສາມັກຄີ. ສ່ວນໃນວັນທີ 30 ກໍໄດ້ມີພິທີຫົດສົງເຖລາພິເສກ ຖວາຍນາມະຍົດແກ່ພະສົງ 13 ອົງ ເຊິ່ງເປັນຄະນະຈັດທຳພະໄຕປິດົກລາວ ເພື່ອເປັນການຍົກຍ້ອງສັນລະເສີນຜົນງານອັນໃຫຍ່ຫຼວງໃນການຮຽບຮຽງຄຳສອນ. ພ້ອມນັ້ນຍັງໄດ້ມີພິທີຍົກຍອດສໍຟ້າອາຄານສຳນັກງານອົງການພຸດທະສາສະໜາສຳພັນລາວຫຼັງໃໝ່ ເພື່ອຄວາມເປັນສິລິມົງຄຸນ. ສ່ວນໃນວັນທີ 31 ມັງກອນ ໄດ້ມີພິທີຫົດສົງມະຫາເຖລາພິເສກ ສະຖາປະນາພະອາຈານໃຫຍ່ມະຫາເວດ ມະເສໄນ ຂຶ້ນດຳລົງຕຳແໜ່ງເປັນປະທານສູນກາງອົງການພຸດທະສາສະໜາສຳພັນ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວອົງທີ 7. ພະອາຈານໃຫຍ່ໄດ້ຮັບຄຳຊົມເຊີຍຢ່າງສູງສົ່ງ ໃນຖານະຜູ້ນຳພາທີ່ມີສີລາຈາລິວັດອັນງົດງາມ ແລະ ເປັນກຳລັງຫຼັກໃນການສ້າງສາພັດທະນາວົງການສົງລາວ. ນອກນີ້ຍັງໄດ້ເປີດອາຄານສຳນັກງານປະທານສົງສູນກາງຫຼັງໃໝ່ຢ່າງເປັນທາງການ. ຂໍອະນຸໂມທະນາຄວາມຂອບໃຈມາທາງການນຳພາກລັດ, ພະນະທ່ານນາຍົກລັດຖະມົນຕີ, ພະນະທ່ານປະທານສູນກາງແນວລາວສ້າງຊາດ, ການນຳພາກລັດຂັ້ນນະຄອນຫຼວງ, ການຈັດຕັ້ງເຈົ້າໜ້າທີ່ບ້ານເມືອງທີ່ຮັກສາຄວາມປອດໄພຮຽບຮ້ອຍຕະຫຼອດໄລຍະ 6 ຄືນ 7 ມື້ ໃນການດູແລຄວາມປອດໄພໃຫ້ກັບວຽກງານສະເຫຼີມສະຫຼອງດັ່ງກ່າວໄດ້ຢ່າງສົມບູນແບບ ໂດຍບໍ່ມີເຫດໄພທັງຫຼາຍ. ຂອບໃຈທຸກພາກສ່ວນ, ພິເສດຂອບໃຈຄອບຄົວການນຳ, ຍາປ້າໃຫຍ່ ພັນລະຍາປະທານປະເທດ, ຍາປ້າ ພັນລະຍານາຍົກລັດຖະມົນຕີ ພ້ອມດ້ວຍຄອບຄົວການນຳຂັ້ນສູນກາງ, ຂັ້ນທ້ອງຖິ່ນ ທີ່ຕະຫຼອດເຖິງຫ້າງຮ້ານທຸລະກິດການງານທີ່ໄດ້ໃຫ້ການສະໜັບສະໜູນທາງດ້ານວຽກງານ, ທາງດ້ານຈະຕຸປັດໄຈໃນການສະໜັບສະໜູນງານດັ່ງກ່າວນີ້ ໃຫ້ໄດ້ຮັບຜົນສຳເລັດໄດ້ໂດຍດີ. ຂອບໃຈມາຍັງພໍ່ແມ່ປະຊາຊົນລາວບັນດາເຜົ່າ ທີ່ໄດ້ໃຫ້ຄວາມສົນໃຈ, ໃຫ້ການຮ່ວມມືເຂົ້າຮ່ວມໃນງານພິທີຢ່າງແໜ້ນໜາຜາຄັ່ງເນາະ, ໂດຍສະເພາະແມ່ນພິທີການແຫ່ພະໄຕປິດົກ, ພິທີການຫົດສົງເຖລາພິເສກ ແລະ ພິທີການສະເຫຼີມສະຫຼອງກຸຕິປະທານສົງ ຖືວ່າເປັນມວນຊົນສັດທາ, ມະຫາສັດທາອັນແຮງກ້າໃນຮີດຄອງປະເພນີ ແລະ ວັດທະນະທຳອັນດີງາມ ແລະ ຄຳສອນໃນບໍວອນພະພຸດທະສາສະໜາ. ຂອບໃຈພິເສດສື່ມວນຊົນທຸກພາກສ່ວນທີ່ໄດ້ປະກອບສ່ວນໃນການໂຄສະນາປະຊາສຳພັນຕັ້ງແຕ່ກ່ອນມື້ເລີ່ມງານ ຕະຫຼອດໃນໄລຍະກຳລັງເລີ່ມງານ, ກຳລັງດຳເນີນງານ ແລະ ຕະຫຼອດມາເຖິງປັດຈຸບັນເນາະ. ຫວັງວ່າບັນດາທ່ານທັງຫຼາຍສື່ມວນຊົນທັງແປດພາກສ່ວນທີ່ເຂົ້າຮ່ວມໃນມື້ນີ້ ຈະໄດ້ກະຈາຍຂ່າວທາງໂທລະພາບ, ທາງສື່ອອນລາຍ, ໂຊຊຽວທັງຫຼາຍທີ່ເປັນສາຍຂ່າວຂອງບັນດາທ່ານ ໄດ້ໃຫ້ແກ່ປະຊາຊົນລາວບັນດາເຜົ່າ ຕະຫຼອດເຖິງປະຊາຊົນລາວຢູ່ຕ່າງປະເທດ ແລະ ພີ່ນ້ອງທັງຢູ່ຕ່າງປະເທດທີ່ສາມາດຮັບຮູ້ສື່ຂອງ ສປປ ລາວ ຂອງພວກເຮົາໄດ້ ກະຊິກະຈອນກະຈາຍໄປເປັນພາບປະຫວັດສາດອັນດີງາມ, ອັນຈົບງາມຂອງພວກເຮົາ. ຂໍຂອບໃຈຫຼາຍໆ. ໃນທີ່ສຸດນີ້ກະຂໍອຳນວຍໄຊອວຍພອນ ຖວາຍພອນແດ່ພະອາຈານປະທານສົງ ທີ່ປຶກສາ ມະຫາເຖລານຸເຖລະ ພະອາຈານທັງ 13 ອົງທີ່ໄດ້ເມດຕາກວດແກ້ ໄດ້ຈົນໄດ້ຈັດພິມພະໄຕປິດົກ ໄດ້ມາສູດສາທະຍາຍ, ນຳພາສູດສາທະຍາຍໄດ້ສຳເລັດນະ. ອວຍພອນໃຫ້ແກ່ການນຳພາກລັດ, ຄອບຄົວການນຳພາກລັດ, ປະຊາຊົນລາວບັນດາເຜົ່າ, ການຈັດຕັ້ງເຈົ້າໜ້າທີ່ບ້ານເມືອງທີ່ກ່ຽວຂ້ອງທຸກພາກສ່ວນ, ປະຊາຊົນລາວບັນດາເຜົ່າທຸກທ່ານ ໃຫ້ມີແຕ່ຄວາມສຸກຄວາມຈະເລີນ, ຫາຍທຸກຫາຍໂສກຫາຍໂລກຫາຍໄພ, ປາດຖະໜາສິ່ງໜຶ່ງປະການໃດ ເປັນໄປໂດຍຊອບປະກອບໂດຍທຳ, ຂໍຈົ່ງນຳມາເຊິ່ງຄວາມສຳເລັດ, ສຳເລັດ, ສຳເລັດຕາມຄວາມມາດປາດຖະໜາ. ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ທຸກອາດທຸກອົງ ທຸກທ່ານທຸກຄົນ ຕະຫຼອດໄປແດ່ກໍຂ້າເທີ້ນ. ຂໍນະມັດສະການ ແລະ ຈະເລີນພອນ. ຜົນສຳເລັດຂອງງານໃນຄັ້ງນີ້ບໍ່ພຽງແຕ່ເປັນການສະຫຼອງຜົນງານທາງດ້ານວັດຖຸ ແລະ ຄຳສອນເທົ່ານັ້ນ, ແຕ່ແມ່ນການຢືນຢັນເຖິງຄວາມເຂັ້ມແຂງຂອງພະພຸດທະສາສະໜາໃນລາວ ທີ່ເປັນທີ່ເພິ່ງພາທາງຈິດໃຈ ແລະ ເປັນຄັງປັນຍາຄູ່ກັບຊາດລາວຕະຫຼອດໄປ. ຄວາມໝາຍຄວາມສຳຄັນໃນການເຮັດພິທີແຫ່ໜັງສືຄຳພີພະໄຕປິດົກນີ້ ແມ່ນມີຄວາມໝາຍຄວາມສຳຄັນຢ່າງເລິກເຊິ່ງ, ເຊິ່ງຈຳເປັນທີ່ຈະຕ້ອງໄດ້ເຮັດ. ນັ້ນກໍຄືວ່າ ສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໄດ້ຈັດສ້າງໜັງສືຄຳພີພະໄຕປິດົກເປັນເວລາຫຼາຍປີ, 10 ກວ່າປີ ຈັ່ງຄ່ອຍສຳເລັດ ແລະ ຖືວ່າເປັນຄຳພີພະໄຕປິດົກທີ່ສົມບູນແບບຊຸດທຳອິດຂອງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ແລະ ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ເມື່ອເຮົາຈັດສ້າງໄດ້ສຳເລັດແລ້ວ, ເຮົາຈະມີພິທີສະເຫຼີມສະຫຼອງ, ເອີ້ນວ່າສົມໂພດ. ເຮົາກໍຕ້ອງໄດ້ມີພິທີແຫ່, ເພາະວ່າຮີດຄອງປະເພນີຂອງຄົນລາວຊາວພຸດ, ຖ້າຫາກພິທີໃດສຳຄັນ, ແມ່ນເຮົາຈະມີພິທີແຫ່, ເຊັ່ນວ່າແຫ່ກອງກະຖິນ, ແຫ່ນາກ, ແຫ່ກອງຫົດ, ແຫ່ພະພຸດທະຮູບ ເປັນຕົ້ນ. ສຳລັບໜັງສືຄຳພີພະໄຕປິດົກນີ້ເປັນໜັງສືຄຳພີທີ່ສຳຄັນ ສູງສຸດ ແລະ ສັກສິດທີ່ສຸດຂອງພະພຸດທະສາສະໜາ ທີ່ຊາວພຸດທົ່ວໂລກໃຫ້ຄວາມເຄົາລົບນັບຖືວ່າເປັນສິ່ງສຳຄັນ ແລະ ສັກສິດ. ເຫດນັ້ນເຮົາຈຶ່ງໄດ້ມີພິທີແຫ່. ແຫ່ເພື່ອຫຍັງ? ເພື່ອເປັນການຍ້ອງຍໍສັນລະເສີນ, ເປັນການສະເຫຼີມສະຫຼອງ ເພື່ອໃຫ້ພໍ່ແມ່ປະຊາຊົນລາວບັນດາເຜົ່າໄດ້ເຫັນຂະບວນອັນສຳຄັນໃນການແຫ່ ແລະ ໃຫ້ຄວາມສຳຄັນ. ຂະບວນແຫ່ນັ້ນແມ່ນເປັນຂະບວນທີ່ຈົບງາມຫຼາຍ, ເຊິ່ງໄດ້ເລີ່ມຕົ້ນຈາກອະນຸສາວະລີພະເຈົ້າຟ້າງຸ່ມມະຫາລາດ ເປັນໄລຍະທີໜຶ່ງ ມາຮອດອະນຸສາວະລີ ແລະ ໄລຍະທີສອງ ຈາກອະນຸສາວະລີເຂົ້າສູ່ພະທາດຫຼວງນີ້ ແມ່ນເຮົາໄດ້ເຮັດຂະບວນຍ່າງ ມີພະສົງ ສາມະເນນ ອອກຕົນ ຍາດໂຍມ ພຸດທະສາສະນິກະຊົນທັງຫຼາຍເຂົ້າຮ່ວມຢ່າງຫຼວງຫຼາຍ. ເຊິ່ງເຮົາເຫັນພາບທີ່ອອກມາເປັນພາບທີ່ງາມ ທີ່ປະທັບໃຈ ແລະ ພໍ່ແມ່ປະຊາຊົນ ຫຼືວ່າຊາວພຸດຫຼາຍໆທ່ານກະອະນຸໂມທະນາ. ບາງທ່ານ ໂອ້ຍ ເສຍດາຍບໍ່ໄດ້ໄປຮ່ວມແຫ່ນຳເພິ່ນ, ບໍ່ຮູ້ຈັກ, ບໍ່ຮູ້ຈັກ ແປວ່າຂ່າວສານບໍ່ທົ່ວເຖິງປານໃດ, ເພາະວ່າເຮົາໄດ້ແຈ້ງຂ່າວໄລຍະຈໍ້. ແຕ່ຖ້າວ່າປີໜ້ານີ້ອາດຈະໄດ້ແຈ້ງຂ່າວໄວ້ດົນໆ ເພື່ອໃຫ້ພໍ່ແມ່ພີ່ນ້ອງຍາດໂຍມໄດ້ຮູ້ ແລະ ກະໄດ້ເຂົ້າຮ່ວມພິທີການແຫ່ໜັງສືຄຳພີພະໄຕປິດົກດັ່ງກ່າວນັ້ນ. ຂະບວນທີ່ຈົບງາມເຮົາເຮັດຕາມແບບປະເພນີບູຮານ ຄືມີພະພຸດທະຮູບນຳໜ້າ ແລ້ວກະມີໜັງສືພະໄຕປິດົກ, ມີຕົ້ນສີມະຫາໂພ, ແລ້ວກະມີພະມະຫາເຖລະ ອົງປະທານຂອງຄະນະສົງ, ແລ້ວຈຶ່ງແມ່ນພະເຖລານຸເຖລະ, ຕະຫຼອດເຖິງຊາວໜຸ່ມເຍົາວະຊົນ, ການນຳພັກລັດ ແລະ ພຸດທະສາສະນິກະຊົນທົ່ວໄປ. ກະເປັນຂະບວນທີ່ຈົບງາມ ແລ້ວກະມີຮູບພາບທີ່ຈົບງາມອອກສູ່ສາຍຫູສາຍຕາ. ຫຼັງຈາກເຮົາແຫ່ມາຮອດບໍລິເວນເດີ່ນພະທາດຫຼວງ ແລ້ວເຮົາກໍໄດ້ພັກເຊົາ ແລະ ໄດ້ມາເຮັດພິທີເປີດຢ່າງເປັນທາງການຢູ່ທີ່ລານອະນຸສາວະລີພະເຈົ້າໄຊຍະເສດຖາທິລາດ. ເຊິ່ງບ່ອນນີ້ຖືວ່າເປັນພິທີທີ່ສຳຄັນທີ່ສຸດ ແມ່ນການກ່າວເປີດພິທີ ແລະ ເປີດຕົວໜັງສືຄຳພີພະໄຕປິດົກຢ່າງເປັນທາງການ. ຈຸດນີ້ແມ່ນເປັນປະຫວັດສາດຂອງ ສປປ ລາວ ເຮົາ ທີ່ຈະຈາລຶກໄວ້ຄູ່ແຜ່ນດິນນີ້ຕະຫຼອດໄປ ແລະ ຈາລຶກໄວ້ໃນໜ້າປະຫວັດສາດຂອງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ເຮົານີ້ໄວ້ຕະຫຼອດໄປ. ເຊິ່ງເປັນຄວາມໝາຍຄວາມສຳຄັນທີ່ສຸດຂອງພະພຸດທະສາສະໜາໃນ ສປປ ລາວ. ໃນງານຄັ້ງນີ້ນັບໄດ້ວ່າເປັນມະຫາບຸນທີ່ຍິ່ງໃຫຍ່ ທີ່ໄດ້ເຕົ້າໂຮມທຸກພາກສ່ວນ, ນັບແຕ່ພະເຖລານຸເຖລະ ຈາກທາງໃນນະຄອນຫຼວງວຽງຈັນ ແລະ ບັນດາແຂວງ, ຕະຫຼອດຮອດການນຳພັກລັດ ແລະ ມວນຊົນຊາວພຸດເຂົ້າຮ່ວມທຳບຸນ ແລະ ໄດ້ເຫັນເຖິງຄວາມສາມັກຄີ, ຈົນມີຜົນສຳເລັດເປັນຄັ້ງປະຫວັດສາດ ແລະ ທັງເປັນບົດຮຽນເພື່ອໄປສືບຕໍ່ໃນການຈັດງານແຫ່ພະໄຕປິດົກລາວໃນແຕ່ລະປີ. ກໍຄືຈະກຳນົດເອົາໃນມື້ຂຶ້ນ 8 ຄ່ຳ ຫາ 15 ຄ່ຳ ຂອງເດືອນ 3 ລາວໃນທຸກໆປີຕໍ່ໜ້າ ເພື່ອຈັດງານແຫ່ສະຫຼອງພະໄຕປິດົກລາວ. ວັນທີ 4 ກຸມພາ 2026 ທີ່ນະຄອນຫຼວງວຽງຈັນ, ກະຊວງການເງິນໄດ້ຈັດກອງປະຊຸມສຳມະນາສ້າງຄວາມເຂັ້ມແຂງວຽກງານຄຸ້ມຄອງການປ່ຽນແປງ ພາຍໃຕ້ໂຄງການພັດທະນາລະບົບລວມສູນການຄຸ້ມຄອງຂໍ້ມູນຂ່າວສານການເງິນ IFMIS ໂດຍການເປັນປະທານຂອງທ່ານ ນິດຖາ ບຸບຜາ ຮອງຫົວໜ້າກົມຈັດຕັ້ງກະຊວງການເງິນ, ພ້ອມດ້ວຍຄະນະພະແນກ ແລະ ວິຊາການຈາກບັນດາກົມຂອງກະຊວງການເງິນ ທີ່ຮັບຜິດຊອບກ່ຽວກັບການຄຸ້ມຄອງການປ່ຽນແປງ ແລະ ຕົວແທນຈາກຄະນະວິຊາການຈັດຕັ້ງປະຕິບັດລະບົບ IFMIS ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ລະບົບ IFMIS ແມ່ນອົງປະກອບສຳຄັນຂອງໂຄງການປັບປຸງລະບົບການຄຸ້ມຄອງການເງິນແຫ່ງລັດ ເປັນທັນສະໄໝ ຫຼື E-FIS. ການຈັດສຳມະນາດັ່ງກ່າວແມ່ນເພື່ອຜັນຂະຫຍາຍວິໄສທັດຮອດປີ 2030 ແລະ ຍຸດທະສາດການເງິນປີ 2025 ເປົ້າໝາຍຫຼັກແມ່ນສ້າງລະບົບການເງິນແຫ່ງລັດໃຫ້ມີຄວາມເຂັ້ມແຂງ, ໂປ່ງໃສ, ທັນສະໄໝ ແລະ ຍຸຕິທຳ, ໃຫ້ມີຂໍ້ມູນທີ່ລະອຽດຄົບຖ້ວນຕາມມາດຕະຖານສາກົນ ເພື່ອໃຊ້ໃນການວິເຄາະ ແລະ ກຳນົດນະໂຍບາຍການເງິນໃຫ້ສອດຄ່ອງກັບຕົວຈິງ, ຕອບສະໜອງຕາມແຜນພັດທະນາເສດຖະກິດສັງຄົມແຫ່ງຊາດ ເພື່ອກະກຽມຄວາມພ້ອມ ແລະ ການບໍລິຫານການປ່ຽນແປງ. ເນື່ອງຈາກການຫັນເປັນທັນສະໄໝແມ່ນສິ່ງຈຳເປັນ, ກະຊວງການເງິນຈຶ່ງໄດ້ຈ້າງບໍລິສັດເຕັກໂນເບຣນ ມາເປັນຜູ້ພັດທະນາ, ອອກແບບ ແລະ ຕິດຕັ້ງລະບົບ. ສະນັ້ນ, ການສຳມະນາໃນຄັ້ງນີ້, ຈຸດປະສົງເພື່ອໃຫ້ຄະນະຮັບຜິດຊອບຂອງກະຊວງການເງິນ ມີຄວາມເຂົ້າໃຈ ແລະ ເຂັ້ມແຂງໃນການຄຸ້ມຄອງການປ່ຽນແປງ, ການວາງແຜນຍຸດທະສາດ ແລະ ແຜນການຝຶກອົບຮົມ ເພື່ອກຽມຄວາມພ້ອມໃນການນຳໃຊ້ລະບົບໃໝ່, ຮັບປະກັນໃຫ້ການຫັນປ່ຽນໄປສູ່ລະບົບ IFMIS ເປັນໄປຕາມແຜນການ ແລະ ເປົ້າໝາຍທີ່ວາງໄວ້ຢ່າງສຳເລັດຜົນ. ຮັບ ແລະ ເປີດນຳໃຊ້ອາຄານສຸກສາລາຫຼັງໃໝ່ ບ້ານໜອງແຕ້ ເມືອງຈຳປາສັກ ໂດຍການເຂົ້າຮ່ວມຂອງທ່ານ ສົມບູນ ເຮືອງວົງສາ ຮອງປະທານຄະນະກຳມະການປົກຄອງແຂວງຈຳປາສັກ, ທ່ານ ໂຄຢາຢາຊິ ເກນອິຈິ ເອກອັກຄະລັດຖະທູດຍີ່ປຸ່ນປະຈຳລາວ ແລະ ທ່ານ ຄຳພູ ສີພົມມາ ປະທານກວດກາພັກລັດເມືອງຈຳປາສັກ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ດຣ. ນາງ ສັງວານ ແສນສຸກ ຮອງຫົວໜ້າພະແນກສາທາລະນະສຸກແຂວງ ໄດ້ລາຍງານໃຫ້ຮູ້ກ່ຽວກັບຄວາມເປັນມາຂອງໂຄງການວ່າ ອາຄານສຸກສາລາຫຼັງໃໝ່ແຫ່ງນີ້ໄດ້ຮັບທຶນຊ່ວຍເຫຼືອລ້າຈາກລັດຖະບານຍີ່ປຸ່ນ ຜ່ານສະຖານທູດຍີ່ປຸ່ນປະຈຳລາວ ໃນມູນຄ່າ 66,599 ໂດລາສະຫະລັດ. ໂຄງການດັ່ງກ່າວແມ່ນຮັບເໝົາກໍ່ສ້າງໂດຍບໍລິສັດ SP Telecom Communication ເຊິ່ງມາຮອດປັດຈຸບັນການກໍ່ສ້າງແມ່ນສຳເລັດ 100% ແລະ ພ້ອມທີ່ຈະເປີດໃຫ້ບໍລິການ. ໂອກາດດຽວກັນນີ້, ທ່ານ ໂຄຢາຢາຊິ ເຄນອິຈິ ໄດ້ກ່າວມອບອາຄານສຸກສາລາດັ່ງກ່າວໃຫ້ແກ່ທາງການແຂວງຈຳປາສັກ ເພື່ອນຳໃຊ້ເຂົ້າໃນການບໍລິການປິ່ນປົວ ແລະ ເບິ່ງແຍງສຸຂະພາບຂອງປະຊາຊົນໃນເຂດກຸ່ມສີ່ບ້ານໜອງແຕ້ ເຊິ່ງກວມເອົາທັງໝົດ 13 ບ້ານ, ກ່າວຮັບທ່ານ ສົມບູນ ເຮືອງວົງສາ. ຈາກນັ້ນທ່ານກໍໄດ້ກ່າວສະແດງຄວາມຂອບໃຈຢ່າງສູງຕໍ່ລັດຖະບານ ແລະ ປະຊາຊົນຍີ່ປຸ່ນ ທີ່ໃຫ້ການຊ່ວຍເຫຼືອອັນລ້ຳຄ່າໃນຄັ້ງນີ້, ເຊິ່ງຈະເປັນການຍົກລະດັບພື້ນຖານໂຄງລ່າງດ້ານສາທາລະນະສຸກໃຫ້ດີຂຶ້ນ, ເຮັດໃຫ້ປະຊາຊົນສາມາດເຂົ້າເຖິງການບໍລິການທາງດ້ານການແພດທີ່ສະດວກ ແລະ ມີຄຸນນະພາບກວ່າເກົ່າ. ຕອນທ້າຍຂອງພິທີ, ບັນດາທ່ານຄະນະປະທານ ແລະ ແຂກຜູ້ມີກຽດ ໄດ້ຮ່ວມກັນຕັດແຖບຜ້າເປີດປ້າຍອາຄານສຸກສາລາຫຼັງໃໝ່ຢ່າງເປັນທາງການ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 5 ກຸມພາ 2026 ທີ່ໂຮງຮຽນ ມສ ມິດຕະພາບລາວ-ຫວຽດນາມ, ໂດຍການເປັນປະທານຂອງທ່ານ ວົງສະຫວັນ ດອນພູຫຼວງ ຮອງປະທານຄະນະກຳມະການປົກຄອງເມືອງໄຊເສດຖາ, ທ່ານ ສີທົນ ດາວພະສິດ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ມີບັນດາຄະນະຮັບຜິດຊອບບ້ານສອບເສັງ, ອຳນວຍການໂຮງຮຽນ, ຄູອາຈານ, ນ້ອງນັກຮຽນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ສຸລິເດດ ໝັ້ນຄົງສິນ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງໄຊເສດຖາ ໄດ້ຂຶ້ນຜ່ານບົດລາຍງານກ່ຽວກັບການກະກຽມການສອບເສັງ ເພື່ອຄັດເລືອກນັກຮຽນເກັ່ງຂັ້ນເມືອງ ປະຈຳສົກຮຽນ 2025 ຫາ 2026 ພ້ອມທັງຜ່ານກົດລະບຽບການສອບເສັງຄັດເລືອກເອົານັກຮຽນເກັ່ງ ແລະ ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະກຳມະການຮັບຜິດຊອບການສອບເສັງໃຫ້ຮູ້ວ່າ ທົ່ວເມືອງໄຊເສດຖາມີໂຮງຮຽນພາກລັດ ແລະ ເອກະຊົນທັງໝົດ 115 ແຫ່ງ, ລັດ 48 ແຫ່ງ, ປະກອບມີ 178 ຊັ້ນຮຽນ. ໃນນັ້ນມີນັກຮຽນເຂົ້າຮ່ວມສອບເສັງທັງໝົດ 712 ນ້ອງ, ຍິງ 401 ນ້ອງ, ໃນນີ້ຊັ້ນປະຖົມ ປ.5 ມີ 311 ນ້ອງ, ຍິງ 154 ນ້ອງ, ພາກລັດ 65 ນ້ອງ, ຊັ້ນມັດທະຍົມຕົ້ນ ມ.4 ມີ 217 ນ້ອງ, ຍິງ 137 ນ້ອງ, ພາກລັດມີ 125 ນ້ອງ ແລະ ຊັ້ນ ມ.ປາຍ ມ.7 ມີ 164 ນ້ອງ, ຍິງ 110 ນ້ອງ, ພາກລັດ 97 ນ້ອງ ທີ່ເຂົ້າຮ່ວມໃນການສອບເສັງ. ສຳລັບການສອບເສັງໃນສົກຮຽນປີນີ້ ແມ່ນຈະສອບເສັງທັງໝົດ 13 ວິຊາ. ສຳລັບຊັ້ນປະຖົມ ປ.5 ປະກອບມີສາມວິຊາຄື ພາສາລາວ, ຄະນິດສາດ, ວິຊາໂລກອ້ອມຕົວ ແລະ ສິ່ງແວດລ້ອມ. ຊັ້ນມັດທະຍົມຕົ້ນ ມ.4 ມີຫ້າວິຊາຄື ພາສາລາວວັນນະຄະດີ, ວິຊາຄະນິດສາດ, ວິຊາຟີຊິກສາດ, ວິຊາໂລກອ້ອມຕົວ ແລະ ສິ່ງແວດລ້ອມ. ແລະ ຊັ້ນມັດທະຍົມປາຍ ມ.7 ປະກອບມີຫ້າວິຊາຄື ວິຊາພາສາລາວວັນນະຄະດີ, ວິຊາຄະນິດສາດ, ວິຊາຟີຊິກສາດ, ວິຊາເຄມີສາດ ແລະ ວິຊາພາສາອັງກິດ. ແຕ່ລະວິຊາໄດ້ໃຊ້ເວລາໃນການສອບເສັງທັງໝົດ 120 ນາທີ. ສຳລັບຫ້ອງສອບເສັງ ແລະ ການບັນຈຸນັກສອບເສັງໃນແຕ່ລະຫ້ອງຄື ຊັ້ນ ປ.5 ມີ 15 ຫ້ອງ, ບັນຈຸນັກສອບເສັງຫ້ອງລະ 25 ຫາ 30 ນ້ອງຕໍ່ຫ້ອງ, ຊັ້ນ ມ.4 ມີເກົ້າຫ້ອງ, ບັນຈຸນັກສອບເສັງຫ້ອງລະ 25 ຫາ 30 ນ້ອງຕໍ່ຫ້ອງ, ຊັ້ນ ມ.7 ມີຫົກຫ້ອງ, ບັນຈຸນັກສອບເສັງຫ້ອງລະ 25 ຫາ 30 ນ້ອງຕໍ່ຫ້ອງ. ອະນຸກຳມະການຍາມຫ້ອງມີ 54 ທ່ານ, ຍິງ 43 ທ່ານ, ບັນຈຸຫ້ອງລະສອງທ່ານ. ຫົວບົດສອບເສັງນັກຮຽນເກັ່ງຊັ້ນ ປ.5 ແມ່ນທາງຫ້ອງການສຶກສາທິການ ແລະ ກິລາເມືອງ, ໂດຍສະເພາະແມ່ນໜ່ວຍງານສຶກສາກ່ອນໄວຮຽນ, ສາມັນສຶກສາ ແລະ ວິທະຍາສາດ ເປັນຜູ້ອອກຄັດເລືອກອອກຫົວບົດ ແລະ ຫ້ອງການສຶກສາທິການ ແລະ ກິລາເມືອງເປັນຜູ້ກວດບົດ. ສ່ວນ ມ.4 ແລະ ມ.7 ແມ່ນທາງພະແນກສຶກສາທິການ ແລະ ກິລານະຄອນຫຼວງເປັນຜູ້ອອກຫົວບົດ ແລະ ໃຫ້ເມືອງເປັນຜູ້ກວດ. ຈາກນັ້ນ, ທ່ານຮອງປະທານຄະນະກຳມະການປົກຄອງເມືອງກໍໄດ້ໂອ້ລົມ ພ້ອມທັງເນັ້ນໜັກໃຫ້ນ້ອງນ້ອຍນັກຮຽນຕັ້ງໃຈໃນການສອບເສັງຄັດເລືອກຄັ້ງນີ້ ກໍເພື່ອຄັດເລືອກນັກຮຽນເກັ່ງຂັ້ນເມືອງ ເພື່ອໄປສອບເສັງເປັນນັກຮຽນເກັ່ງຂັ້ນນະຄອນຫຼວງວຽງຈັນ, ທັງເປັນການສົ່ງເສີມຂະບວນການສອນດີຮຽນເກັ່ງ, ແນໃສ່ປັບປຸງຄຸນນະພາບການສຶກສາໃນທົ່ວເມືອງໃຫ້ດີຂຶ້ນ, ສ້າງໂອກາດໃຫ້ນ້ອງນັກຮຽນໄດ້ສະແດງອອກດ້ານຄວາມຮູ້ຄວາມສາມາດ ແລະ ຫົວຄິດປະດິດສ້າງ, ທັງເປັນການຄັດເລືອກເອົານັກຮຽນເກັ່ງແຕ່ລະວິຊາພ້ອມອີກດ້ວຍ. ຈາກນັ້ນ, ທ່ານພ້ອມດ້ວຍຄະນະກໍໄດ້ມອບຫົວບົດສອບເສັງ ແລະ ພ້ອມກັນຕັດຫົວບົດສອບເສັງ ເປີດພິທີສອບເສັງຢ່າງເປັນທາງການ. ພາຍໃຕ້ການເປັນປະທານຂອງທ່ານ ກອນ ຫຼວງພິທັກ ຮອງຄະນະປະທານປົກຄອງເມືອງທ່າພະບາດ, ມີຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງທ່າພະບາດ ພ້ອມດ້ວຍຄະນະ ຄະນະກຳມະການສອບເສັງ, ຄູອາຈານ ແລະ ນັກສອບເສັງຂັ້ນເມືອງທົ່ວເມືອງເຂົ້າຮ່ວມ. ຈຸດປະສົງຂອງການສອບເສັງຄັ້ງນີ້ ເພື່ອເປັນການກະຕຸກຊຸກຍູ້ ແລະ ສົ່ງເສີມຂະບວນການຮຽນການສອນໃຫ້ນັບມື້ນັບດີຂຶ້ນ, ເພື່ອເປັນການສົ່ງເສີມນັກຮຽນຜູ້ທີ່ມີພອນສະຫວັນໃນດ້ານການຮ່ຳຮຽນ ໄດ້ກ້າສະແດງຄວາມສາມາດຂອງຕົນ, ເພື່ອເປັນການປະເມີນຄວາມຮັບຮູ້ຂອງນັກຮຽນໄດ້ຮຽນຜ່ານມາ ແລະ ປະເມີນການປະຕິບັດການສິດສອນຂອງຄູອາຈານ, ພ້ອມທັງປະເມີນຄວາມຮູ້ຮອບຕົວຂອງນັກຮຽນທີ່ໄດ້ຮຽນຮູ້ດ້ວຍຕົນເອງ. ພ້ອມກັນນັ້ນກໍຈະໄດ້ເຫັນຄຸນນະພາບຂອງການສຶກສາພາຍໃນເມືອງທ່າພະບາດຂອງພວກເຂົາໄປພ້ອມໆກັນດ້ວຍ ແລະ ເພື່ອຈະໄດ້ເປັນຕົວແທນນັກຮຽນພາຍໃນເມືອງເຂົ້າຮ່ວມການສອບເສັງນັກຮຽນເກັ່ງຂັ້ນແຂວງ ທີ່ຈະໄດ້ຈັດຂຶ້ນໃນທ້າຍເດືອນກຸມພາ 2026 ທີ່ຈະມາເຖິງໃນໄວໆນີ້. ໃນການຄັດເລືອກຄັ້ງນີ້ ມີນັກສອບເສັງລວມທັງໝົດ 77 ຄົນ, ຍິງ 40 ຄົນ, ມີຊັ້ນ ປ.5, ຊັ້ນ ມ.4, ຊັ້ນ ມ.7, ມີນັກສອບເສັງຊັ້ນ ປ.5 ລວມ 21 ຄົນ, ຍິງ 11 ຄົນ, ນັກສອບເສັງຊັ້ນ ມ.4 ລວມມີ 32 ຄົນ, ຍິງ 18 ຄົນ, ນັກສອບເສັງຊັ້ນ ມ.7 ລວມ ກອງປະຊຸມຈັດຂຶ້ນໃນວັນທີ 3 ກຸມພາ 2026 ຢູ່ສະໂມສອນກອງບັນຊາການທະຫານເມືອງວຽງທອງ ໂດຍການເປັນປະທານຂອງສະຫາຍ ຫຼ້າວ ປາວຊົງ ນະວົງໄຊ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ສະຫາຍ ສົມພົງ ພົມມະວາດ ຮອງເລຂາຄະນະບໍລິຫານງານພັກເມືອງ, ຜູ້ຊີ້ນຳວຽກງານການເມືອງແນວຄິດ, ວຽກງານພັກພະນັກງານ, ຫົວໜ້າຄະນະຮັບຜິດຊອບຊີ້ນຳວຽກງານຕິດຕາມ ເກັບກຳສະພາບແນວຄິດຫາງສຽງສັງຄົມຂັ້ນເມືອງ, ມີຮອງຄະນະໂຄສະນາອົບຮົມແຂວງ, ຄະນະປະຈຳພັກ, ຄະນະກຳມະການພັກ, ຄະນະພັກຮາກຖານ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ສະຫາຍ ສຳນານ ໄຊຍະເດດ ຮອງຫົວໜ້າຄະນະໂຄສະນາອົບຮົມເມືອງວຽງທອງ ໄດ້ລາຍງານວຽກງານການເມືອງແນວຄິດ ແລະ ຕິດຕາມເກັບກຳສະພາບແນວຄິດຫາງສຽງສັງຄົມໃນໄລຍະ 1 ປີຜ່ານມາ, ໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດດ້ວຍຫຼາຍຮູບແບບ, ຫຼາຍວິທີການ, ໄດ້ເອົາໃຈໃສ່ປະຕິບັດຕາມພາລະບົດບາດ, ສິດໜ້າທີ່ຂອງຕົນໃນການຕິດຕາມເກັບກຳສະພາບແນວຄິດຫາງສຽງສັງຄົມໃນທົ່ວເມືອງ, ເປັນເຈົ້າການຈັດກອງປະຊຸມຮັບສ່ອງແສງລາຍງານປະຈຳເດືອນເປັນປົກກະຕິເດືອນລະຄັ້ງ. ກອງປະຊຸມບັນດາຂົງເຂດຕ່າງໆພາຍໃນເມືອງ ໄດ້ຂຶ້ນລາຍງານສະພາບຕ່າງໆໃນວຽກງານຮັບສ່ອງແສງລາຍງານສະພາບແນວຄິດຫາງສຽງສັງຄົມຕໍ່ກອງປະຊຸມ. ໂອກາດນີ້ ສະຫາຍ ຫຼ້າວ ປາວຊົງ ນະວົງໄຊ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດທີ່ຄະນະພັກ, ຄະນະນຳຂອງເມືອງທີ່ຍາດມາໄດ້ໃນໄລຍະຜ່ານມາ ແລະ ໃຫ້ທິດຊີ້ນຳໃນຕໍ່ໜ້າຕ້ອງເພີ່ມທະວີຄວາມຮັບຜິດຊອບຕໍ່ວຽກງານສ່ອງແສງລາຍງານໃຫ້ສູງຂຶ້ນກວ່າເກົ່າ, ໂດຍເລີ່ມຈາກການສືບຕໍ່ຄົ້ນຄວ້າ, ເຊື່ອມຊຶມ ແລະ ກຳແໜ້ນບັນດາມະຕິຄຳສັ່ງຂອງພັກ ແລະ ບັນດານິຕິກຳຕ່າງໆທີ່ກ່ຽວຂ້ອງ ທີ່ເປັນເຂັມຊີ້ທິດເຍືອງທາງໃຫ້ແກ່ວຽກງານດັ່ງກ່າວ, ເພື່ອເຮັດໃຫ້ບັນດາຄຳສັ່ງ ແລະ ແນວທາງດັ່ງກ່າວ ໄດ້ຮັບການຈັດຕັ້ງປະຕິບັດຢ່າງເປັນຮູບປະທຳ, ມີປະສິດທິຜົນສູງ, ຕ້ອງມີຄວາມເປັນເອກະພາບທາງດ້ານຈິດໃຈ, ຫັນເອົາເນື້ອໃນດັ່ງກ່າວມາເປັນແຜນງານ ແລະ ໜ້າວຽກລະອຽດຂອງແຕ່ລະພາກສ່ວນ. ພ້ອມນີ້ ສະຫາຍຍັງໄດ້ເນັ້ນຫຼາຍບັນຫາສຳຄັນເພື່ອນຳໄປຄົ້ນຄວ້າ ແລະ ຜັນຂະຫຍາຍຕື່ມ, ເປັນຕົ້ນດ້ານກົນໄກການເກັບກຳ, ພວກເຮົາຈະເຮັດແນວໃດເພື່ອໃຫ້ການຕິດຕາມ ແລະ ເກັບກຳສະພາບແນວຄິດ ຫາງສຽງສັງຄົມມີລັກສະນະກວ້າງຂວາງ, ທົ່ວເຖິງ ແລະ ວ່ອງໄວ, ໂດຍສະເພາະແມ່ນການນຳໃຊ້ເຄື່ອງມືທີ່ທັນສະໄໝເຂົ້າໃນການກັ່ນຕອງຂໍ້ມູນຂ່າວສານໃນໂລກອອນລາຍ. ດ້ານການສັງລວມຂໍ້ມູນ, ພວກເຮົາຈະເຮັດແນວໃດເພື່ອໃຫ້ການສະຫຼຸບສັງລວມບັນຫາມີຄວາມຖືກຕ້ອງ, ຄົບຖ້ວນ, ກະທັດຮັດ ແລະ ເຂົ້າໃຈງ່າຍ, ເພື່ອໃຫ້ຂໍ້ມູນນັ້ນສະທ້ອນເຖິງສຽງຂອງມວນຊົນຢ່າງແທ້ຈິງ ແລະ ດ້ານການວິເຄາະ ແລະ ວິໄຈ, ພວກເຮົາຈະເຮັດແນວໃດເພື່ອໃຫ້ການວິເຄາະວິໄຈບັນຫາມີຄວາມເລິກເຊິ່ງ ແລະ ມີວິທະຍາສາດ, ເພື່ອໃຫ້ຂໍ້ມູນເຫຼົ່ານັ້ນກາຍເປັນບ່ອນອີງທີ່ໜັກແໜ້ນ ແລະ ເປັນປະໂຫຍດໃຫ້ແກ່ການນຳຂັ້ນເທິງໃນການພິຈາລະນາຕົກລົງ ແລະ ຊີ້ນຳແກ້ໄຂບັນຫາຢ່າງທັນການໃນຕໍ່ໜ້າ.